ໃນພາວະສົງຄາມ ພາວະວິກິດແບບນີ້ນີ້ ຖ້າວ່າຕັດພາສີນຳເຂົ້າ ຕັດອາກອນຊົມໃຊ້ ຕັດອາກອນມູນຄ່າເພີ່ມນີ້ຈະດີຫຼາຍ. ເຮົາຈະໄດ້ນຳໃຊ້ນ້ຳມັນນີ້ຖືກລົງ ຖືກລົງຫຼາຍເຕີບ. ແລະກໍອັນຕໍ່ມາກ່ຽວກັບການເຕີມນ້ຳມັນຕໍ່ຍາວຢຽດ ຈົນສຸດສາຍຕາ ລໍຄິວຖ້າເຕີມນ້ຳມັນນີ້. ຜ່ານມາລັດກໍແກ້ບັນຫາໄດ້ດີສົມຄວນແລ້ວ ໄດ້ຈັດຫາແຫຼ່ງພະລັງງານສຳຮອງຈາກຫຼາຍແຫຼ່ງ ແລະກໍໄດ້ມີການແຈ້ງການອອກມາ ໃຫ້ປະຊາຊົນບໍ່ໃຫ້ກັກຕຸນນ້ຳມັນ ແລະກໍບໍ່ໃຫ້ປະຊາຊົນແຕກຕື່ນ. ການຈັດການຕອນນັ້ນກໍດີແລ້ວ ແຕ່ສ່ຳນັ້ນມັນກໍຍັງບໍ່ພໍເນາະ ເຮັດສ່ຳນັ້ນນັ້ນບໍ່ທັນພໍ. ເພື່ອແກ້ບັນຫາວິກິດການເຕີມນ້ຳມັນແບບຍາວຢຽດ ລໍຖ້າຄິວເຕີມນ້ຳມັນແບບຍາວຢຽດ ຜູ້ເຕີມນ້ຳມັນນີ້ຈົນບໍ່ມີເວລາເຮັດຫຍັງ ລໍຖ້າແຕ່ເຕີມນ້ຳມັນ. ຄິດວ່າເຮັດຜ່ານມານີ້ລັດກໍແກ້ໄຂໄດ້ໃນລະດັບໜຶ່ງແລ້ວ ແຕ່ຄິດວ່າສ່ຳນັ້ນຫັ້ນຍັງບໍ່ທັນພໍ. ມີການແຈ້ງການອອກມາ ບໍ່ໃຫ້ກັກຕຸນນ້ຳມັນ ຜູ້ໜຶ່ງເຕີມໄດ້ເທົ່ານັ້ນເທົ່ານີ້ ແຕ່ວ່າຕົວຈິງແທ້ຢູ່ໜ້າປ້ຳນີ້ ມັນບໍ່ໄດ້ແມ່ນແນວນັ້ນ. ມັນກໍຍັງມີການກັກຕຸນຢູ່ ບາງປ້ຳນີ້ກໍເຮັດໄດ້ ບາງປ້ຳມັນກໍເຮັດບໍ່ໄດ້. ຄິດວ່າລັດນີ້ຄວນເລັ່ງລັດການບໍລິຫານແບບດິຈິຕອນ ມັນຈະດີທີ່ສຸດ. ເຕີມນ້ຳມັນນີ້ຕ້ອງເຕີມແບບອີເລັກໂທນິກ ເຕີມແບບດິຈິຕອນ ໃຊ້ບັດປະຈຳຕົວອີເລັກໂທນິກ ຜ່ານແອັບ ໂດຍກຳນົດໃຫ້ຜູ້ໜຶ່ງສາມາດເຕີມໄດ້ເທົ່ານັ້ນລິດຕໍ່ມື້ຕໍ່ຄັ້ງ ແລະກໍລົດແຕ່ລະຄັນກໍມີທະບຽນໝົດແລ້ວ ມີໃນລະບົບໝົດແລ້ວ. ຄັນມີລະບົບອີເລັກໂທນິກນີ້ ມັນສະດວກສະບາຍຍິ່ງຂຶ້ນ ຄວບຄຸມລາຄານ້ຳມັນກໍສະບາຍ. ໃນຫັ້ນກໍຈຳກັດພວກລົດສຸກເສີນ ສົ່ງອາຫານ ໂຮງໝໍ ໄປຈັ່ງຊັ້ນ. ຕອນນັ້ນຄວນກຳນົດໃຫ້ເປັນໂຊນໜຶ່ງຕ່າງຫາກ ລົດປະຈຳທາງ ລົດເມ ມີປ້ຳສະເພາະອີກຕ່າງຫາກ. ຊຸມື້ນີ້ບອກວ່າຈຳກັດເຕີມນ້ຳມັນຢູ່ດອກ ແຕ່ວ່າຜູ້ທີ່ໄປເຕີມຫັ້ນ ຫຼັງຈາກເຕີມແລ້ວ ຖ້ຽວໃໝ່ກໍມາເຕີມອີກ ແລະຖ້ຽວໃໝ່ກໍມາເຕີມອີກ ດູດໃສ່ກະຕຸກໄວ້ ຫາຍໃສ່ກະຕຸກໄວ້ ດູດອອກ ຫາຍໃສ່ກະຕຸກໄວ້ ຖ້ຽວໃໝ່ກໍມາເຕີມອີກ. ປ້ຳບ່ອນໃດເປີດກໍໄປເຕີມແບບນັ້ນ ນ້ຳມັນມັນກໍໝົດ. ແລ້ວກໍອີກຢ່າງໜຶ່ງ ບໍລິຫານແບບດິຈິຕອນນີ້ ມັນສະດວກສະບາຍ ແກ້ບັນຫາໄດ້ຫຼາຍຢ່າງ. ສົມມຸດວ່າຢາກເຮັດເອກະສານໃດໜຶ່ງນີ້ ບໍ່ຈຳເປັນຕ້ອງຂໍເອກະສານນັ້ນນີ້ ເພາະວ່າມັນມີລິດຢູ່ໃນໄອດີມັນໝົດລະ. ຕົວຢ່າງວ່າຂໍໃບແຈ້ງໂທດບໍ່ ຂໍເອກະສານນັ້ນນີ້ບໍ່ ຄັນມີໄອດີໂຕນີ້ແລ້ວຫັ້ນ ເອົາຂໍ້ມູນເຂົ້າຢູ່ໃນຫັ້ນ ບໍ່ຈຳເປັນຕ້ອງມີໃບແຈ້ງໂທດໃບຫຍັງອີກ ໃບກວດເຊັກສຸຂະພາບ ບໍ່ຈຳເປັນມີກໍໄດ້ ເພາະວ່າມັນມີຢູ່ໃນໄອດີເບິດລະ ຫຼືຂໍ້ມູນການເຄື່ອນໄຫວອື່ນໆ ກໍເອົາເຂົ້າຢູ່ໃນໄອດີຫັ້ນໝົດ ສຸດສະບາຍ. ແລະກໍອັນຕໍ່ມານີ້ ຄິດວ່າລັດຄວນເຂົ້າແຊກແຊງລາຄານ້ຳມັນແຫຼະ ໂດຍການອຸ້ມລາຄານ້ຳມັນດ້ວຍ ໃຫ້ລັດນີ້ລົງທຶນແດ່ຈັກໜ້ອຍ ກໍໃຊ້ເງິນພາສີຂອງປະຊາຊົນນີ້ແຫຼະ. ຍົກຕົວຢ່າງວ່າລັດຈະຊ່ວຍ 3000 ບໍ່ 5000 ບໍ່ຕໍ່ລິດ ປະຊາຊົນຈະໄດ້ນຳໃຊ້ນ້ຳມັນຖືກລົງ. ແລະກໍອັນຕໍ່ມານີ້ ລັດອອກນະໂຍບາຍເຮັດວຽກຢູ່ເຮືອນ ກໍເປັນການດີເນາະ. ອອກນະໂຍບາຍໂລດ ຂະແໜງການໃດທີ່ສາມາດເຮັດວຽກຢູ່ເຮືອນໄດ້ ກໍໃຫ້ເຮັດວຽກຢູ່ເຮືອນ ແລ້ວກໍປັບເວລາການຮຽນການສອນນີ້ ຂອງຄູອາຈານນັກຮຽນນີ້ ເພື່ອໃຫ້ຫຼຸດຜ່ອນການນຳໃຊ້ລົດຢູ່ທ້ອງຖະໜົນນີ້. ເມື່ອລົດນຳໃຊ້ໜ້ອຍລົງ ນ້ຳມັນກໍຈະຫຼາຍຂຶ້ນ. ສ່ວນວ່າຂະແໜງການໃດທີ່ວ່າເຮັດວຽກຢູ່ເຮືອນບໍ່ໄດ້ ເປັນຕົ້ນວ່າພວກຂະແໜງບໍລິການບໍ ພວກ ປະເພດບໍລິການຫັ້ນແຫຼະ ແລ້ວກໍພວກທຸລະກິດທີ່ສຳຄັນຕໍ່ລະບົບເສດຖະກິດນີ້ ກໍໃຫ້ໄປເຮັດວຽກປົກກະຕິ. ແລະກໍອັນຕໍ່ມານີ້ ໃນເມື່ອລາວຊິກາຍເປັນແບັດເຕີຣີແຫ່ງອາຊຽນຢູ່ແລ້ວ, ຄວນສົ່ງເສີມການນຳໃຊ້ລົດໄຟຟ້າ ແລະກໍສົ່ງເສີມການນຳໃຊ້ລົດຂົນສົ່ງມວນຊົນ, ໃຫ້ລົດຂົນສົ່ງມວນຊົນນີ້ ເປັນຕົ້ນລົດເມ ລົດຫຍັງຕ່າງໆນີ້ ເປັນລົດໄຟຟ້າທັງໝົດ. ແລະກໍລັດນີ້ສົ່ງເສີມໃຫ້ປະຊາຊົນນີ້ນຳໃຊ້ລົດໄຟຟ້າ, ຫຼຸດພາສີນຳເຂົ້າລົດໄຟຟ້າ. ຍົກຕົວຢ່າງວ່າ ລົດຖືກລົງ ປະຊາຊົນຈະໄດ້ຊື້ ແລະກໍເພີ່ມພາສີລົດນ້ຳມັນ, ເພີ່ມພາສີນຳເຂົ້າລົດນ້ຳມັນ ເພື່ອເປັນການສົ່ງເສີມນຳໃຊ້ລົດໄຟຟ້າຫຼາຍຂຶ້ນ. ເມື່ອວິກິດການຫຍັງຕ່າງໆເກີດຂຶ້ນ, ໂດຍສະເພາະລະແມ່ນສົງຄາມ, ສ່ວນຫຼາຍແຫຼະ ເວລາເກີດຂຶ້ນແລ້ວ ມັນຈະມີບັນຫາເລື່ອງພະລັງງານ, ບັນຫາການຂົນສົ່ງ, ມັນຈະແກ້ບັນຫາໄດ້ຫຼາຍເຕີບ. ອັນນີ້ເປັນວິທີການແກ້ບັນຫາໃນບາງສ່ວນ. ວິທີການແກ້ບັນຫາຈະມີໄລຍະສັ້ນ, ກາງ, ຍາວ ແລະ ຖ້າໃຜມີຄວາມຄິດເຫັນແນວໃດກໍລອງຄອມເມັນມາເບິ່ງ. ຝາກກົດໄລ, ກົດແຊ, ກົດຕິດຕາມແດ່ເດີ້.